ກັບສະບາຍດີ ແລະ ສະຫວັດດີເດີພີ່ນ້ອງ FC ໝົດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຕອນນີ້ກໍຕອນເຊົ້າໆ ມື້ວັນພຸດເນາະ ອັງຄານວັນພຸດນີ້ ມື້ນີ້ເນາະ ວັນທີ 29 ພຸດມື້ ພີ່ນ້ອງເອີຍ ມາໄຖຫຸດ ຫຼືວ່າຫວ່ານກ້າ ຮອດຍາມໝົດລະດູແລ້ວ ເຮົາຕ້ອງໄດ້ຫວ່ານກ້າ. ວັນນີ້ເຮົາກໍໄດ້ຫວ່ານ ຫວ່ານນີ້ແຫຼະ ຮຽບຮ້ອຍ. ແລ້ວນີ້ເຮົາກໍໄດ້ມາຫວ່ານອີກເທື່ອໜຶ່ງ ຍັງບໍ່ພໍເນາະ ຈະໄດ້ຫວ່ານກ້າອີກເທື່ອໜຶ່ງເດີພີ່ນ້ອງເອີຍ. ຄັນນາກໍຂາດໝົດຫຼາຍບ່ອນ ໜຶ່ງ ສອງ ສາມ ສີ່ ຫ້າບ່ອນ ຄັນນາກໍບໍ່ຮູ້ວ່າຊິເຮັດຈັ່ງໃດ ແຕ່ກໍຢ່າມັນເນາະ ເຮົາຕ້ອງໄດ້ຫວ່ານກ້າກ່ອນ. ຕອນເຊົ້າຕື່ນມາແຕ່ເຊົ້າໆ ແຕ່ 4 ໂມງແລງ 4 ໂມງເຊົ້າ ໄດ້ລຸກໄຖຄາດຫວ່ານກ້າ ຮອດຍາມຮອດລະດູຕ້ອງໄດ້ເຮັດ. ຖ້າໃຜຍັງບໍ່ທັນຫວ່ານກໍໃຫ້ລຸກມາຫວ່ານນີ້ເດີພີ່ນ້ອງເອີຍ ເພາະວ່າປີນີ້ປີຝົນດີ ແຕ່ລະຄົນເນາະ. ຢ່າລືມຝາກກົດໄລກົດແຊ ຕິດຕາມໄປນຳພີ່ນ້ອງ ມາເບິ່ງນຳກັນເດີພີ່ນ້ອງເດີ. ຄາດຕະກ້າ ຄາດຕະກ້າ. ຈະບອກໃຫ້ຖ່າຍຮູບ ຖ່າຍຕັ້ງເຈົ້າກັບພໍ່ເຈົ້າ ຂ້ອຍເອົາລົງຢູທູບ ນີ້ມັນຊິຕັ້ງນີ້ ເຄີຍຈັບກ້ອງຈັກເທົ່າໃດ ຈົນເຖົ້າຍັງບໍ່ເປັນຢູ່. ເອົາ ອ້າຍຈັບກ້ອງນີ້ ເອົາສິ ຫ້າມຕີງເດີ. ເຫັນຢູ່. ຄືເກົ່າ ມືກອງນີ້ ຟັນຂາເດີຈັກໜ້ອຍເດີ. ຮຽບຮ້ອຍ ຟັນຮຽບຮ້ອຍ.